ເນາະ ເຈົ້າຄິດແລ້ວບໍ່ ແບບວ່າຕັດສິນໃຈແລ້ວບໍ່ວ່າ ສົມມຸດວ່າຜົວບໍ່ອອກມາ ຊິຢູ່ເຮືອນປູ່ເຮືອນຍ່າບໍ່ ຂ້ອຍຊິຢູ່ເຮືອນຕົວເອງ? ຖ້າບໍ່ໄດ້ຜົວອອກມາກໍຊິຢູ່ເຮືອນຕົວເອງຢູ່ ເພາະວ່າເຮືອນຜົວພາສ້າງຂຶ້ນມາດ້ວຍຕົວເອງ ແຕ່ວ່າພໍ່ແມ່ກໍຊ່ວຍ ແລ້ວຜົວພາເຮັດພາຢູ່ ແລ້ວກໍຊິຢູ່ເຮືອນຕົວເອງ. ເວົ້າຂໍໂທດນຳພີ່ນ້ອງ ສົມມຸດວ່າຜົວລາວບໍ່ໄດ້ອອກມາເລີຍຫັ້ນນະເນາະ ວ່າລາວຊິຕັດສິນໃຈກັບເມືອຢູ່ບ້ານນຳພໍ່ນຳແມ່ບໍ່ ຄືວ່າຊິຢູ່ນຳປູ່ນຳຍ່າຊີ້ນະເນາະ? ບໍ່ເມືອ ເພາະວ່າຕັດສິນໃຈຢູ່ບ້ານນີ້. ບໍ່ເມືອເນາະ. ໂດຍ ຊິຢູ່ບ້ານນີ້ເລີຍ. ໂດຍ. ຊາຍຫ້າກັບ 20. ໂອ້ ເອົາ ໃຫ້ກ່ອນນີ້ ໃຫ້ກ່ອນນີ້ ດີກອດເຂົ້າ ດີກອດເຂົ້າເດີ ໃຫ້ຂວັນຈະມາຢູ່ເຮືອນຢູ່ຊານໄດ້ ຢູ່ກັບລູກກັບເຕົ້າ ກັບພໍ່ກັບແມ່ ຈະໄດ້ໄປຢູ່ຖ້ຳນຳຜົວໄດ້ ໃຫ້ເຂັ້ມແຂງຫັ້ນແຫຼະເດີ. ມັນເກີດຂຶ້ນແລ້ວກໍສູ້ໆ ໃຫ້ເຂັ້ມແຂງ ອົດທົນ ໃຫ້ເປັນເສົາຫຼັກຂອງລູກ ໃຫ້ຢູ່ດີມີແຮງເດີ ຢ່າເຈັບຢ່າຈົນ ນັບແຕ່ມື້ນີ້ ວັນນີ້ຕໍ່ໄປກໍຂໍໃຫ້ມີແຕ່ສິ່ງດີໆເຂົ້າມາເດີ. ໂດຍ ຂອບໃຈ. ໂດຍ ແມ່ໝໍ. ອ້າວ ກາບທັກທາຍສະບາຍດີ ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຢູ່ທາງຕ່າງປະເທດເດີພີ່ນ້ອງເດີ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍໂກກສາຍບຸນອີກແລ້ວພີ່ນ້ອງເນາະ. ກໍພົບພໍ້ກັນກັບນ້ອງພັດໄຊພີ່ນ້ອງເອີຍ. ເອົາ ພີ່ນ້ອງເນາະ ຕອນນີ້ນ້ອງພັດໄຊກະມາທາງເຮືອນປູ່ເຮືອນຍ່າຂອງສາວພອນເນາະພີ່ນ້ອງເນາະ. ພໍດີວ່າມື້ນີ້ເພິ່ນເຮັດພິທີຜູກແຂນຮັບຂວັນ ຮັບຂວັນຫັ້ນແຫຼະພີ່ນ້ອງເນາະ. ກໍເລີຍວ່າຊິເຂົ້າມາຜູກແຂນເພິ່ນກ່ອນພີ່ນ້ອງເອີຍ ແລ້ວກະມີແນວເຂົ້າໄປຖາມເພິ່ນຢູ່ພີ່ນ້ອງເນາະ. ໄປ ດຽວໄດ້ຊົມນຳກັນເດີພີ່ນ້ອງເດີເນາະ. ເອີຍ ນີ້ກໍເປັນເຮືອນປູ່ເຮືອນຍ່າຂອງສາວພອນເພິ່ນເນາະ ກໍເປັນເຮືອນດິນ. ກໍຢູ່ກັນຫຼາຍຄົນຄືເວົ້າຫັ້ນແຫຼະພີ່ນ້ອງເອີຍ. ຫຼາຍຄົນເພິ່ນກໍຍັງບໍ່ທັນໄດ້ເມືອພີ່ນ້ອງເນາະ ກໍຍັງຫຼາຍຄົນຢູ່ພີ່ນ້ອງເອີຍ. ຜູ້ຫຼັກຜູ້ໃຫຍ່ເພິ່ນນະ ຂໍຕໍ່ແຂນຫັ້ນແຫຼະເນາະ. ຂ້າງໃນກໍໄດ້ ສະບາຍດີເດີ. ເອີຍ ສະບາຍດີເດີສາວພອນ. ໂດຍ. ນ້ອຍ ພີ່ນ້ອງ ຄລິບນີ້ ເອີຍ ມາເລີຍ ຈະ ຈະເອ ຈະ ໂອ້ຍ. ກິນເຂົ້າກິນນ້ຳແລ້ວບໍ່ເຮີ້ຍ? ກິນແລ້ວ. ບໍ່ ກິນເຂົ້າແລ້ວບໍ່? ກິນແລ້ວນະ. ມາຊ່ວຍເນາະ ບໍ່ທັນ ໂອ້ ພິທີເນາະ ພີ່ນ້ອງເອີຍ. ກໍບໍ່ແມ່ນວ່າມາຊ່ວຍດອກພີ່ນ້ອງເນາະ ກະ ແນ່ ຊິວ່າຊ່ວຍກໍບໍ່ຊ່ວຍປານໃດພີ່ນ້ອງເນາະ. ເພາະວ່າມາພ້ອມກັນກັບເຂົາຕຽງພຸ້ນແຫຼະ ແຕ່ວ່າ ສະບາຍດີເດີ ພີ່ນ້ອງເດີ. ມາອຸ້ມນີ້. ທາງໃດກໍໄດ້ເນາະ. ອັນນີ້ນີ້ເປັນເຮືອນປູ່ເນາະ. ໂດຍ. ເຮືອນປູ່. ຈັກເດືອນແລ້ວນີ້? ຍ່າ. 9 ເດືອນ 9 ເດືອນກັບ 4 ມື້. 9 ເດືອນກັບ 4 ມື້. ເຮືອນປູ່ເຮືອນຍ່າເພິ່ນ ພີ່ນ້ອງເອີຍ. ໃຊ່ ຈະນອນໃສຊະ? ກໍນອນຢູ່ນີ້. ນອນໃນນີ້ບໍ່? ໂດຍ. ນອນໃນຫ້ອງຄັກແນ່ບໍ່? ໂດຍ. ອໍ ຢູ່ເຮືອນນີ້ຢູ່ກັນຈັກຄົນຊະ? ຢູ່ເຮືອນຫຼັງນີ້. ໂດຍ. ມີ ຕອນນີ້ຢູ່ຫົກຄົນ ແລ້ວ ຫົກຄົນ ຖ້າອາມາແລ້ວກໍເປັນເຈັດຄົນ ລາວໄປເຮັດວຽກ. ຫົກເຈັດຄົນເນາະ. ໂດຍ. ກັບເດືອນກັບສີ່ມື້ໄດ້ນີ້ໄດ້. ເປັນຕາແພງ ກຳລັງ ກຳລັງຄານເນາະ. ເອີຍ. ພີ່ນ້ອງເອີຍ ເປັນຕົ້ນນ້ອຍເນາະ. ເພິ່ນເຮັດແຕ່ຈັກໂມງຄັບ? ເຮັດຕັ້ງແຕ່ຕອນ 7 ໂມງປາຍ. 7-8 ໂມງ. ໂດຍ. ໂມງເຊົ້າເນາະ. ໃສ່ ໃສ່ ຢາກແອບເນາະ. ແມ່ນ ປຸກຢູ່. ລາວວ່າຫາກແອບຫວ່າງພໍ່ບໍ່ຢູ່ນີ້ ລາວວ່າເນາະ. ແຕ່ກີ້ກໍບໍ່ໄດ້ແອບຫຍັງເລີຍ. ເພາະວ່າຂ້າພໍ່ລາວ ຕອນທຳອິດ ຕອນເຂົາເຈົ້າຍັງບໍ່ທັນໄດ້ຫ້າຄົນຫັ້ນນະ ລາວກໍບໍ່ໄດ້ໃຫ້. ຄັນໄດ້ຫ້າຄົນຫັ້ນອອກມາລະ ໃຜເອົາກໍບໍ່ຢູ່. ໂອ້. ແຕ່ກີ້ຫາກະຍັງບໍ່ຮູ້ແບບວ່າຂ່າວຫ້າຄົນນັ້ນເນາະ. ແມ່ນ. ທີ່ວ່າອອກມາ ຍັງບໍ່ໄດ້ອອກມາເລີຍ. ກໍຍັງບໍ່ໄດ້ໃຫ້ ຍັງບໍ່ໄດ້ແອບ. ເຮີ້ຍ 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 ດຽວພໍ່ກໍມາ ດຽວພໍ່ກໍມາ. ຢ່າ ມື້ແລງໄປຈູງພໍ່ອອກມາເດີ. ໂດຍ. ຈູງພໍ່ອອກມາເດີ ມື້ແລງເດີ. ຊິເປັນຮີໂຮ່ບໍ່ຈັກນີ້ເນາະ ເປັນຮີໂຮ່ໄປຈູງພໍ່ອອກມາແຕ່ຖ້ຳ. ໂອ້ ຢູ່ກັບເຖົ້າຖ້າໄປ. ເປັນຫຍັງເອີຍ ດຽວນີ້ລະບໍ່ໄດ້ນອນລະຢູ່ເຮືອນເຈົ້າ? ບໍ່ນອນ ເພາະວ່າຢ້ານຄົນບໍ່ດີເຮັດໃສ່ ແບບວ່າເຂົາເຈົ້າຮູ້ວ່າເຮົາໄດ້ ແບບເຂົາເຈົ້າຊ່ວຍເຫຼືອ. ໂອ້. ເພາະວ່າຄືເຫັນນັ້ນແຫຼະພີ່ນ້ອງເນາະ ເພາະວ່າທາງກໍມີ FC ມີຫຼາຍຄົນເນາະ ທີ່ເພິ່ນມາມອບນັ້ນມອບນີ້ໃຫ້ເນາະ. ໂດຍ. ແບບວ່າມັນ ອີກຢ່າງເຮືອນລາວມັນກໍບໍ່ແໜ້ນໜາພີ່ນ້ອງເອີຍ. ແມ່ນ. ອີກຢ່າງລູກກໍຍັງນ້ອຍ ເພາະວ່າເຮືອນກໍມັນນັ້ນ ສຳວ່າຫຼັງສຸດທ້າຍບໍ? ໂດຍ. ສຸດປ່າເນາະ. ແມ່ນ. ສຳວ່າສຸດປ່າສຸດຫ້ວຍເລີຍພີ່ນ້ອງເອີຍ ເຮືອນລາວກໍໄດ້ ຄືເຫັນນັ້ນແຫຼະພີ່ນ້ອງເອີຍ ທີ່ວ່ານ້ອງປັດໄຊໄປຖ່າຍມື້ວານນີ້ຫັ້ນແຫຼະ. ມັນກໍບໍ່ແໜ້ນບໍ່ໜາແດ່ພີ່ນ້ອງເອີຍ ບໍ່ມີຄວາມປອດໄພ. ຮັບກໍໄດ້ ບໍ່ເປັນ ຄັນວ່າເພິ່ນໄປວຽກບໍ? ແມ່ນເດ້. ຮັບ. ຮັລໂຫຼ. ຢ່າຟ້າວໂທແມ່ ຍັງມີວຽກໜ້ອຍໜຶ່ງ. ໂອເຄ ໂອເຄ ພີ່ນ້ອງເອີຍ ດຽວຊິຖາມທາງສາວພອນເພິ່ນອີກເທື່ອໜຶ່ງກ່ອນພີ່ນ້ອງເນາະ. ເຈົ້າຄິດແລ້ວບໍ່ ແບບວ່າຕັດສິນໃຈແລ້ວບໍ່ວ່າ ສົມມຸດວ່າຜົວບໍ່ອອກມາ ຊິຢູ່ເຮືອນປູ່ເຮືອນຍ່າບໍ່ ຫຼືຊິຢູ່ເຮືອນຕົວເອງ? ຖ້າບໍ່ໄດ້ຜົວອອກມາກໍຊິຢູ່ເຮືອນຕົວເອງຢູ່ ເພາະວ່າເຮືອນຜົວພາສ້າງຂຶ້ນມາດ້ວຍຕົວເອງ. ແຕ່ວ່າພໍ່ແມ່ກໍຊ່ວຍ ແລ້ວຜົວພາເຮັດພາຢູ່ ແລ້ວກໍຊິຢູ່ເຮືອນຕົວເອງ. ກໍຂໍໂທດນຳພີ່ນ້ອງ ສົມມຸດວ່າຜົວລາວບໍ່ໄດ້ອອກມາເລີຍຫັ້ນເນາະ ວ່າລາວຊິຕັດສິນໃຈກັບເມືອຢູ່ບ້ານນຳພໍ່ນຳແມ່ບໍ່ ຄືວ່າຊິຢູ່ນຳປູ່ນຳຍ່າຊີ້ນະເນາະ? ບໍ່ເມືອ ເພາະວ່າຕັດສິນໃຈຢູ່ບ້ານນີ້. ບໍ່ເມືອເນາະ. ໂດຍ. ຊິຢູ່ບ້ານນີ້ເລີຍ. ໂດຍ. ໂອ້ ແຕ່ວ່າເມືອພຸ້ນກະທ່ຽວຫັ້ນແຫຼະເນາະ ດົນໆເມືອຈອບເບິ່ງເພິ່ນ. ຄືທາງພຸ້ນຫາກະ ບໍ່ ຂໍໂທດນຳເດີ ພໍ່ແມ່ກໍຍັງເບິດບໍ່? ຍັງແຕ່ແມ່ ພໍ່ກໍເສຍເດືອນ 8. ໂອ້ ຍັງເຫຼືອແຕ່ແມ່. ໂດຍ. ແມ່ຢູ່ກັບໃຜຊະ? ແມ່ກໍ ລາວກໍເອົາຜົວໃໝ່ລະ. ໂອ້ ສ້າງຄອບຄົວໃໝ່ແລ້ວ. ໂດຍ. ເຈົ້າບໍ່ໄດ້ມີນ້ອງບໍ່ ມີຫຍັງບໍ່ຊະທາງພຸ້ນ? ອັນນ້ອງທາງພໍ່ໃໝ່ນີ້ມີ ແຕ່ວ່າອັນທາງພໍ່ເກົ່າຫັ້ນບໍ່ມີ ມີແຕ່ເອື້ອຍກັບເຮົາ. ອໍ ມີເອື້ອຍຄົນໜຶ່ງ ສະແດງວ່າແມ່ເຈົ້າຫາກັບພໍ່ຫາມີລູກສອງຄົນບໍ? ໂດຍ. ໂອ້. ໂອເຄ ໂອເຄ ມີລູກສອງຄົນພີ່ນ້ອງເອີຍ ແຕ່ເຈົ້າຫາເປັນຜູ້ຫຼ້າ. ແມ່ນ. ມີເອື້ອຍຄົນໜຶ່ງ ເອື້ອຍກໍມີຄອບຄົວແລ້ວເນາະ. ໂດຍ ມີແລ້ວ ລາວກໍມີລູກສອງຄົນຄືກັນ. ມີລູກສອງຄົນ. ໂດຍ. ເອື້ອຍເພິ່ນຢູ່ໃສສາ ຢູ່ພຸ້ນບໍ່? ເອື້ອຍຢູ່ຫວຽດ ຢູ່ນຳອັນພໍ່ ຕອນອັນພໍ່ຍັງບໍ່ເສຍຫັ້ນນະ. ຢູ່ຫວຽດ. ໂດຍ. ໂອ້ ຢູ່ຫວຽດນາມພຸ້ນນະ. ໂດຍ ແມ່ນລະ. ຄືເຈົ້າ ບ້ານເຈົ້າຢູ່ຫາຢູ່ໃສເກາະ? ບ້ານຫັ້ນຢູ່ບ້ານສົມມອນ ແຕ່ວ່າມັນຕິດຊາຍແດນຫວຽດ. ເອົາ ຕິດກັບຊາຍແດນຫວຽດເລີຍ. ໂດຍ. ຄ້າຍໆແບບເຊໂປນນີ້ບໍ່ຈັກພີ່ນ້ອງເອີຍ ຄ້າຍໆແບບເມືອງເຊໂປນ ແລ້ວກໍຕິດຕໍ່ຊາຍແດນຫວຽດນາມຊີ້ນະ. ຮ້າຍແທ້ນະເຮີ້ຍ. ເອົາໄປນຳແມ່ ເອົາ ໂອ້ຍ ລາວຢາກຢູ່ໃກ້ແມ່ລາວ. ເພິ່ນຢູ່ບໍ່ມ່ວນ. ຮ້ອນບໍ່ຈັກ. ອ້າຍ ພີ່ນ້ອງເນາະ ເວົ້າງ່າຍໆກະລາວຕັດສິນໃຈທີ່ຢູ່ນີ້ເນາະ ບໍ່ເມືອ ພີ່ນ້ອງເອີຍ ຊິເປັນແນວໃດກໍຢູ່ນີ້ເນາະ. ໂດຍ. ໂອ້ ຈັ່ງໃດກໍພາວະນາ ພີ່ນ້ອງເນາະ ຂໍໃຫ້ປາຕິຫານມີຈິງດີກວ່າ. ໃຫ້ໄປກວກເອົາພໍ່ອອກມາໄວ້. ຮ້າຍເດ້ເຮີ້ຍ ຮ້າຍແທ້. ກິກກີ ກິກກີ ວ່າຮ້າຍແທ້ເຮີ້ຍ. ເນ່ຍ ກິກກີ ເຮີ້ຍ ອາລົມບໍ່ດີຕິ. ກິກກີເອີຍ ຢ່າມາເດ້ ມາກິກກີ. ສົມມຸດວ່າມີຜູ້ຫຼັກຜູ້ໃຫຍ່ ມີ FC ເພິ່ນແປງເຮືອນແປງຊານໃຫ້ ຊ່ວຍເຮືອນຫຼັງໃໝ່ໃຫ້ ຊິກ້າຢູ່ບໍ່ກັບລູກ? ຢູ່. ຢູ່ເນາະ. ໂດຍ. ຄືວ່າສົມມຸດວ່າແປງເຮືອນຫຼັງເກົ່າໃຫ້ກະ ພໍແຕ່ມັນແໜ້ນໜານີ້ກະຢູ່ບໍ່? ໂດຍ. ເພາະວ່າໃຫ້ມັນແໜ້ນໜາກວ່ານີ້ແລ້ວເຮົາກໍຢູ່ໄດ້. ຂໍພຽງແຕ່ໃຫ້ມັນມີປະຕາງປະຕູຄັກແນ່ເນາະ. ໂດຍ. ແບບວ່າຄົນເຂົ້າໄປບໍ່ໄດ້ ວ່າຊັ້ນຊະເນາະ. ໂດຍ ແມ່ນ. ດຽວນີ້ນະ ຫ້ອງນອກຫ້ອງນ້ຳກໍມີຢູ່ບໍ່? ບໍ່ມີ. ບໍ່ມີ. ໂດຍ. ຄືຢູ່ເຮືອນເຈົ້າເອງ ຫ້ອງນ້ຳກໍບໍ່ໄດ້ມີ. ບໍ່ໄດ້ມີ. ນ້ຳໃຊ້ນີ້ກໍບໍ່ໄດ້ມີ. ນ້ຳໃຊ້ມີແຕ່ວ່າເອົາໄດດູດຢູ່ຫ້ວຍຂຶ້ນ. ໃສ່ນ້ຳຫ້ວຍນ້ຳຮ່ອງວ່າຊັ້ນຊະເນາະ. ໂດຍ. ກຸ້ມບໍ່ຊະ? ມັນກຸ້ມຕະຫຼອດເລີຍບໍ່? ກຸ້ມຕະຫຼອດ. ໃຊ້ໄດ້ທັງປີບໍ່? ໂດຍ. ຄືເຮືອນປູ່ເຮືອນຍ່ານີ້ມີນ້ຳມີຫຍັງຂ້າງໃນບໍ່ຊະ? ນ້ຳໄດນ້ຳຫຍັງຂ້າງໃນ? ໂດຍ ແມ່ນ. ແພງບໍ່ຊະ ເພິ່ນເຈາະນ້ຳທາງນີ້? ກໍບໍ່ຮູ້ຄືກັນ ບໍ່ໄດ້ເຄີຍເຈາະ. ບໍ່ເຄີຍເຈາະເນາະ. ໂດຍ. ຢ້ານໄວ້ວ່າຄົນແຖວບ້ານໃກ້ເຮືອນຄຽງເພິ່ນເຈາະແພງບໍ່ແມ່? ແບບເນາະ ເຄື່ອງອົມສ້າງແບບເນາະ ຈິຈ້າງເນາະ. ເຈາະນ້ຳບາດານ ນ້ຳສ້າງນັ້ນນະ. ເຄີຍໄດ້ຈ້າງເຈາະນ້ຳບາດານ ເຮົາກໍບໍ່ເຄີຍ ໃສ່ນ້ຳທຳມະຊາດ. ໃສ່ນ້ຳຫ້ວຍ. ມີແຕ່ຢູ່ເຮືອນນີ້ໃສ່ນ້ຳສ້າງ ໃສ່ນ້ຳຫ້ວຍນ້ຳຮ່ອງ. ມີແຕ່ເຮືອນຫຼັງນີ້ນີ້. ຕ້ອງຖາມປູ່ຖາມຍ່າລາວເນາະ ວ່າເພິ່ນເຈາະເທົ່າໃດ. ແຕ່ວ່າສ່ວນຫຼາຍເພິ່ນບໍ່ໄດ້ສູ່ເຈາະບໍ່? ມີໃຜຈ້າງເຈາະນ້ຳບາດານ ມີແຕ່ຂຸດນ້ຳສ້າງ. ຄັນເຈາະກໍຄືຊິຍາກເນາະ. ເຈາະນ້ຳບາດານກໍມີຢູ່ບໍ່? ຢູ່ແຖວໜອງແຈ້ງກໍຊິມີຢູ່. ແຕ່ຄັນເຈາະກໍຄືຊິຍາກເບິ່ງຊົງເນາະ. ແມ່ນ ມີແຕ່ວ່າເຂົາເຈົ້າຂຸດເຮັດອ່າງໃຫຍ່ແບບໜອງຫັ້ນເນາະ ເຂົາເຈົ້າໃສ່ ຂຸດນ້ຳສ້າງ. ໂດຍ. ຂຸດເປັນນ້ຳສ້າງ ເປັນວົງມົນໆນະ. ໂດຍ ແມ່ນ. ເວົ້າງ່າຍໆກໍນ້ຳອອກບໍ່ຫັ້ນເນາະ. ໂດຍ ແມ່ນລະ. ຄັນແບບນ້ຳສ້າງລຸ້ນເຈາະເອົາແລ້ວ ບໍ່ຄ່ອຍໄດ້ມີເນາະ. ບໍ່ມີ. ແຕ່ວ່າຫ້ອງນ້ຳຫ້ອງໃນກໍບໍ່ມີຢູ່ເຮືອນເນາະ. ໂດຍ. ຢາກໄດ້ຢູ່ບໍ່ຊັ້ນ? ຢາກໄດ້ຢູ່. ບັດເວລາ ງ່າຍໆ ແບບເຂົ້າຫັ້ນນະ ບັດປວດທ້ອງປວດອີ່ຫຍັງຢູ່ຊະ ເຂົ້າຢູ່ຊະ? ເຂົ້າຢູ່ນຳພໍ່ແມ່. ອໍ ແລ່ນໃນນີ້. ໂດຍ. ຄັນເວລາອາບນ້ຳເດ້ຊະ? ມາອາບຢູ່ນີ້ຄືກັນ. ອາບນ້ຳກໍມາອາບຢູ່ພີ້. ໂດຍ. ຕອນຢູ່ກັບຜົວຫາໄດ້? ໂດຍ. ແລ້ວກະຕອນຊິນອນແລ້ວເມືອນອນພຸ້ນ. ໂດຍ. ໂອ້ ເວົ້າງ່າຍໆກໍຄືນ້ຳໃນຫ້ອງນອນຫ້ອງນ້ຳນີ້ ລາວກໍຍັງໃຊ້ກັບປູ່ກັບຍ່າຢູ່ເນາະ. ໂດຍ. ແຕ່ວ່າເວລາອັນນອນ ພີ່ນ້ອງເອີຍ ເມືອນອນຢູ່ເຮືອນກັບຜົວວ່າຊັ້ນຊະ. ກິນເຂົ້າກິນນ້ຳກໍມາກິນຢູ່ເຮືອນພີ້. ບາງເທື່ອກໍກິນຢູ່ພີ້ ແລ້ວກິນຢູ່ເຮືອນຕົວເອງເດ້. ເອ້ ແມ່ ບອກ ໂອ້ຍ ພີ່ນ້ອງເນາະ ໄປເນາະ ປາກທາງນະ ໂອ້ຍ ກໍຊິເມື່ອຍຫັ້ນແຫຼະ ພີ່ນ້ອງເອີຍ ລ້ຽງລູກຜູ້ດຽວເນາະ ລູກກໍສໍ້ແດ່ ພີ່ນ້ອງເອີຍ ບໍ່ມີຜູ້ປ່ຽນເອົາເນາະ ສຸດແຕ່ອີ່ຕົນ ພີ່ນ້ອງເນາະ ວ່າແນວໃດ ມີແຕ່ວ່າພາວະນາ ຖ້າວ່າຜົວອອກມາກະ ຖ້າວ່າມີຜູ້ຫຼັກຜູ້ໃຫຍ່ຊ່ອຍ ສົມມຸດວ່າເຮັດເຮືອນຫຼັງໃໝ່ນີ້ ເຮັດຢູ່ບ່ອນໃດເຈົ້າ? ຊິເຮັດຢູ່ບ່ອນຫຼັງເກົ່າບໍ່ ວ່າມີບ່ອນ? ກະບໍ່ຢາກມ້າງຢູ່ບ່ອນເກົ່າ ເພາະວ່າເສົາອັນກະແມ່ນເສົາອັນຊິມ້າງແລ້ວ ມ້າງໄປມ້າງມາມັນອາດຈະຍາກຫັ້ນນະ. ສົມມຸດວ່າໄດ້ເຮັດເຮືອນຫຼັງໃໝ່ນີ້ ຄືບໍ່ຢາກເຮັດຢູ່ບ່ອນເກົ່າ? ຢາກເຮັດຢູ່ບ່ອນເກົ່າ ບໍ່ຢາກຍ້າຍອອກຈາກບ່ອນເກົ່າ. ກໍຢາກເຮັດຢູ່ບ່ອນເກົ່າ. ໂດຍ. ໂອ້ ແຕ່ມາອອກເສົາຍັງອອກຊື່ເນາະ ແຕ່ປຸກບ່ອນເກົ່າຊື່. ໂດຍ. ເວົ້າງ່າຍໆ ກໍມ້າງຫຼັງເກົ່າອອກ. ໂດຍ. ແລ້ວປຸກໃໝ່ ສົມມຸດວ່າໄດ້ເຮັດເນາະ. ໂດຍ. ທີນີ້ເຂົ້າໃຈ ຄິດວ່າລາວບໍ່ຢາກມ້າງເຮືອນຫຼັງເກົ່າ ຢ້ານວ່າ ຊິໄປປຸກເຮືອນຫຼັງໃໝ່. ຢ້ານແບບວ່າຈະເກັບເປັນຄວາມຊົງຈຳແບບຊີ້ນະ. ແມ່ນ. ເວົ້າງ່າຍໆ ກໍຄືລາວ ຄັນແນວວ່າມີຜູ້ຫຼັກຜູ້ໃຫຍ່ຊິຊ່ອຍເນາະ ກະຊິເຮັດຢູ່ບ່ອນເກົ່າ ແຕ່ວ່າຊິມ້າງເຮືອນຫຼັງເກົ່າອອກເນາະ ເພາະວ່າມັນກະເພເບິດແຫຼະ ເພພັງເບິດແຫຼະ ຄືເຫັນ ຝາກະຈາດກະໝຸ່ນເຂົ້າກະໄດ້ ວ່າຊັ້ນຊະ. ແມ່ນ. ລວມໝົດໂຕຄົນ ແມ່ນ ຄັນແມ່ນວ່າຄົນນະ ເວົ້າຂໍໂທດນຳ ເປັນຄົນຈັງໄລແດ່ ແບບເຂົ້າໄປເນາະ. ໂດຍ. ກະໄດ້ ພີ່ນ້ອງເອີຍ ຄົນແບບບໍ່ຫວັງດີຫັ້ນນະ. ເພາະສາເຫດນັ້ນແຫຼະ ນ້ອງບໍ່ກ້ານອນເນາະ. ແມ່ນ. ຢ້ານຢູ່ນີ້ນະ. ໂອ້ ຂະໜາດນັ້ນ ເຮົາເປັນຜູ້ຊາຍແທ້ໆ ຄືເຈົ້ານີ້ແຫຼະນາຍຫ້ອຍເອີຍ ຫາກຜູ້ຊາຍແທ້ໆ ນອນຢູ່ບ້ານພັກຢ້ານ ຢ້ານເດ້. ບໍ່ຢ້ານຜີກໍຢ້ານ ບໍ່ຢ້ານຄົນກໍຢ້ານຜີ. ຢ້ານໄດ໋. ສຳມະປິຫັ້ນແຫຼະເນາະ. ແມ່ນ. ທັງຢ້ານຄົນ ທັງຢ້ານ ໂອ້ຍ ສັງຕາບໍ່ເຫັນກໍຊິມີສ່ວນຢູ່ ມີເນາະ. ຜົວບໍ່ຢູ່ນຳກໍຢ້ານຄືກັນນັ້ນແຫຼະ ເພາະວ່າເຮືອນຊານເພິ່ນກໍຢູ່ປ່າເດ້ເນາະ ສຸດເລີຍເຮືອນຫຼັງ. ແມ່ນໆ. ເອົາເຂົ້າປຸ້ນນັ້ນແມ່ຕຳ. ເອົາ ພີ່ນ້ອງເອີຍ ໃຊ້ສາເອົາຜ້າຜູກແຂນໃຫ້ເຮົາແດ່ ດຽວ ແມ່ຜູກແຂນໃຫ້ລາວກ່ອນ. ໂອ້ ແຂນຮັບຄວນ. ນານໆ ມີຄົນຢູ່ເຮືອນ. ເບິ່ງອາຈໍ ໄກ່ ດຽວຜູກແຂນໃຫ້ລາວກ່ອນເນາະ ມາຊາກກັນ. ມາຊາດີກວ່າບໍ່ມາຫຍັງເນາະ. ເພິ່ນໜ້າຈະເປັນເອື້ອຍນ້ອງບັດໄຊແຫຼະ ເພາະວ່າເພິ່ນ 26 ປີເນາະ. ນ້ອງບັດໄຊຫາກໍ 20 ໃຫ້ກວ່ານີ້ ໃຫ້ກວ່ານີ້ ດີກວ່າເກົ່າ ດີກວ່າເກົ່າເດີ ໃຫ້ຂວັນເຈົ້າມາຢູ່ເຮືອນຢູ່ຊານໄດ້ ຢູ່ກັບລູກກັບເຕົ້າ ກັບພໍ່ກັບແມ່ ຈະໄດ້ໄປຢູ່ຖ້ຳນຳຜົວໄດ້ ໃຫ້ເຂັ້ມແຂງຫັ້ນແຫຼະເດີ. ມັນເກີດຂຶ້ນແລ້ວກໍສູ້ໆ ໃຫ້ເຂັ້ມແຂງ ອົດທົນ ໃຫ້ເປັນເສົາຫຼັກຂອງລູກ ໃຫ້ຢູ່ດີມີແຮງເດີ ຢ່າເຈັບຢ່າຈົນ ນັບແຕ່ມື້ນີ້ວັນນີ້ຕໍ່ໄປກໍຂໍໃຫ້ມີແຕ່ສິ່ງດີໆເຂົ້າມາເດີ. ໂດຍ ຂອບໃຈ. ໂດຍ ໃຫ້ໝໍເລັກເດ້ຊະ ໝໍຫຍັງເກາະ? ຊັນເດ. ຊັນເດ ຊັນເດ ແຂນຊັນເດກ່ອນ. ຈະຜ່ານໃຫ້ລາວແກະ ມາ ນາຍບ່າວຜູກແຂນໃຫ້ມາ ມາ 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 ມາ. ໄປນຳແມ່ ໄປນຳແມ່. ມາ ມາ ປ້າຜູກແຂນໃຫ້ ມາ ມາທາງນີ້ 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 ທາງນີ້ ມາແຂນໜ້ອຍນະ. ຂອງລູກ ໃຫ້ກ່ອນນີ້ ໃຫ້ກ່ອນນີ້ເດີ. ເອົາ ເບິ່ງ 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 ຜູກແຂນງາມແທ້ນີ້. ເດີ ຢູ່ດີມີແຮງ. ຢ່າໃຫ້ໄດ້ ໂອ້ຍ ເປັນຄົນຮູ້ຂອງພໍ່ແມ່ເດີ. ໂອເຄ ໂອເຄ ພໍແລ້ວ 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 ພໍແລ້ວ. ມາຮອດແລ້ວ ມາຮອດແລ້ວ ມາຮອດແລ້ວ. ໃຫ້ມາ ຖອດມາກໍໄດ້ ຖອດອອກມາກໍໄດ້. ໂອເຄ ຢ້ານເພິ່ນດຶງ. ເອົາ ເອົາ ເນາະ. ເອົາ ມີແຕ່ວ່າສູ້ໆເລື້ອຍເດີ. ຄັນວ່າມີຫຍັງເຂົ້າມາເພີ່ມ ກໍດຽວຊິມາແຈ້ງອີກເທື່ອໜຶ່ງ. ສູ້ໆ ສູ້ໆ ຂໍໃຫ້ເລື່ອງຮ້າຍໆໃຫ້ມັນຜ່ານໄປ ໃຫ້ມີແຕ່ສິ່ງດີໆເຂົ້າມາບັດນີ້ເນາະ. ອັນໃດທີ່ມັນບໍ່ດີກະຖິ້ມໄປ ບໍ່ຕ້ອງຄິດຫຼາຍເດີ. ແລະ ຢູ່ກັບລູກກັບເຕົ້າໄປນີ້ແຫຼະ ເຮັດແນວໃດຊະ. ຄຳວ່າເປັນປາຕິຫານຍັງມີຈິງພີ່ນ້ອງເນາະ. ກໍຂໍໃຫ້ເທວະດາເພິ່ນສົ່ງພໍ່ມາໃຫ້ນ້ອງຊັນເດ ນ້ອງຊັນເດເນາະ. ເອີຍ ຕົນແຕ່ລູກແຫຼະເນາະ ລູກຍັງນ້ອຍໆນະ. ຄືຜູ້ອັນສາວຫຍັງເກາະ ສາວປິນ ສາວປິນນະ ກະຍັງຢູ່ໃນທ້ອງ ຍັງບໍ່ເກີດນັ້ນລະກະເນາະ. ເອີຍ ພີ່ນ້ອງເອີຍ ຊີວິດຄົນເຮົານັ້ນແຫຼະ ແຕ່ກະຢ່າມັນ ເຮັດແນວໃດ ບໍ່ມີໃຜຮ້າຍໄປຕະຫຼອດ ແລ້ວກະບໍ່ມີໃຜດີໄປຕະຫຼອດ. ຊີວິດຄົນເຮົາມັນກະຊິລວຍຊິທຸກກະຄືກັນເບິດພີ່ນ້ອງເນາະ ມີບັນຫາທຸກຄືກັນທຸກຄອບຄົວພີ່ນ້ອງເອີຍ. ພຽງແຕ່ວ່າເຮົາຊິອົດທົນສູ້ໄດ້ສ່ຳໃດເທົ່ານັ້ນເອງ. ໄປຊະ ມີແຕ່ວ່າສູ້ໆ ດຽວເຮົາຂໍຈົບຄລິບກ່ອນເດີ. ໂດຍ ໂດຍ ໂອເຄ ໄປພີ່ນ້ອງ. ໂອ້ຍ ລູກເພິ່ນສໍ້ແດ່. ໂອເຄເດີພີ່ນ້ອງເດີ. ສຳລັບຄລິບນີ້ ທາງນ້ອງພັດໄຊກໍຊິຂໍຈົບຄລິບ ປິດຄລິບໄປພຽງເທົ່ານີ້ກ່ອນເນາະພີ່ນ້ອງເນາະ. ຖ້າມີຜູ້ຫຼັກຜູ້ໃຫຍ່ໃຈບຸນໃຈດີທ່ານໃດຢາກຊ່ວຍເຫຼືອທາງຄອບຄົວສາວພອນເນາະພີ່ນ້ອງເນາະ ກໍຕິດຕໍ່ມາໄດ້ເດີພີ່ນ້ອງເດີ. ທາງນ້ອງພັດໄຊກໍຍິນດີເປັນສະພານບຸນໃຫ້ພໍ່ແມ່ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນພີ່ນ້ອງເອີຍ. ກໍສຸດແຕ່ອີ່ຕົນພີ່ນ້ອງເນາະ. ກະຝາກຜູ້ຫຼັກຜູ້ໃຫຍ່ໃຈດີທຸກຄົນທຸກທ່ານຫັ້ນແຫຼະເນາະ ຜູ້ທີ່ມີຈິດໃຈເມດຕາສົງສານພີ່ນ້ອງເອີຍເນາະ ຢາກຊ່ວຍເຫຼືອທາງເດັກນ້ອຍພີ່ນ້ອງເອີຍ. ທຳມະຊາດກະອີ່ຕົນ ກະອີ່ຕົນລູກເພິ່ນນີ້ແຫຼະພີ່ນ້ອງ. ກະ ໂອ້ຍ ຈັກຊິວ່າພີ່ນ້ອງເອີຍ. ໄປພີ່ນ້ອງ ດຽວຈັ່ງວ່າກັນ. ສຳລັບຄລິບນີ້ຊິຂໍລ່ຳລາກ່ອນ. ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບຄຸນຂອບຄຸນທາງພໍ່ໆແມ່ໆ ປ້າໆລຸງໆ ໝູ່ຄູ່ເບິດສູ່ຜູ້ສູ່ຄົນ ເຂົ້າມາຮັບຊົມ ແລະ ເປັນກຳລັງໃຈທາງນ້ອງພັດໄຊໂດຍຕະຫຼອດມາ. ຝາກແດ່ພີ່ນ້ອງເນາະ ອີກໜຶ່ງຄອບຄົວພີ່ນ້ອງເອີຍ. ຜູ້ ເບິ່ງທຳມະຊາດນີ້ກໍງາມແຮງພີ່ນ້ອງເອີຍ. ໄປ ດຽວຈັ່ງວ່າກັນໃໝ່ພີ່ນ້ອງ. ສະບາຍດີເດີ.